ພາຍຫຼັງການແຂ່ງຂັນກິລາມວນຊົນຊິງຂັນ ອົງການຈັດຕັ້ງມະຫາຊົນ ຊາວໜຸ່ມ ແມ່ຍິງ ທະຫານແຂວງບໍລິຄຳໄຊ ເພື່ອຄຳນັບຊົມເຊີຍກອງປະຊຸມໃຫຍ່ຄັ້ງທີ 6 ຂອງຄະນະພັກກອງບັນຊາການທະຫານແຂວງບໍລິຄຳໄຊ, ວັນແມ່ຍິງສາກົນຄົບຮອບ 115 ປີ ແລະ ວັນສ້າງຕັ້ງຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 70 ປີ, ໄດ້ເປີດການແຂ່ງຂັນຂຶ້ນມາແຕ່ວັນທີ 6 ມີນາ 2025 ກໍໄດ້ປິດລົງຢ່າງເປັນທາງການໃນຕອນແລງວັນທີ 25 ມີນາ 2025 ໂດຍພາຍໃຕ້ການເປັນປະທານຂອງທ່ານພັນເອກ ພອນໄຊ ກັນຍາທອນ ຮອງຫົວໜ້າຫ້ອງການເມືອງ, ຜູ້ຊີ້ນຳວຽກງານອົງການຈັດຕັ້ງມະຫາຊົນທະຫານແຂວງບໍລິຄຳໄຊ, ມີທ່ານພັນໂທ ຄຳພອຍ ວິລືທຳ ຄະນະພັກກອງບັນຊາການ, ຫົວໜ້າຫ້ອງເຕັກນິກທະຫານແຂວງບໍລິຄຳໄຊ, ມີບັນດາພະແນກການ, ຄະນະຮັບຜິດຊອບ, ອະນຸກຳມະການ ຕະຫຼອດຮອດນັກກິລາເຂົ້າຮ່ວມຢ່າງພ້ອມພຽງ. ສະຫາຍພັນໂທ ທິບ ຄູນສະຫວັດ ຫົວໜ້າພະແນກຊາວໜຸ່ມ ຫ້ອງການເມືອງທະຫານແຂວງບໍລິຄຳໄຊ ໄດ້ຂຶ້ນສະຫຼຸບຄືນບັນແຂ່ງຂັນກິລາດັ່ງກ່າວນີ້ ປະກອບມີ 12 ກົມກອງເຂົ້າຮ່ວມຄື ຫ້ອງການເມືອງ, ຫ້ອງເສນາທິການ, ຫ້ອງພະລາທິການ, ຫ້ອງເຕັກນິກ, ກອງຮ້ອຍ 238, ກອງຮ້ອຍ 24, ໜ່ວຍງານ 305, ກອງປະຕິບັດງານ 138, ໂຮງໝໍທະຫານແຂວງ, ນັກຮຽນອຸປະໂພກບໍລິໂພກ, ກອງຮ້ອຍທະຫານຊາຍແດນ 255 ແລະ ກອງຮ້ອຍ 23 ປະກອບມີສາມປະເພດກິລາຄື ກິລາບານເຕະຊາວໜຸ່ມຊາຍປະກອບມີແປດທີມ, ກິລາເປຕັງຊາຍ 12 ທີມ ແລະ ກິລາເປຕັງຍິງ 10 ທີມ. ຜ່ານການແຂ່ງຂັນຕົວຈິງ, ກິລາບານເຕະຊາວໜຸ່ມຊາຍອັນດັບທີ 1 ຫ້ອງພະລາທິການ, ອັນດັບທີ 2 ກອງຮ້ອຍ 24 ແລະ ອັນດັບທີ 3 ຫ້ອງເຕັກນິກ. ກິລາເປຕັງຊາຍອັນດັບທີ 1 ຫ້ອງເຕັກນິກ, ອັນດັບທີ 2 ໂຮງໝໍທະຫານແຂວງ ແລະ ອັນດັບທີ 3 ຫ້ອງພະລາທິການ. ກິລາເປຕັງຍິງອັນດັບທີ 1 ຫ້ອງເສນາທິການ, ອັນດັບທີ 2 ກອງຮ້ອຍ 238 ແລະ ອັນດັບທີ 3 ກອງປະຕິບັດງານ 138. ໂອກາດນີ້ຍັງໄດ້ຂຶ້ນມອບຂັນ ແລະ ເງິນລາງວັນໃຫ້ທີມນັກກິລາແຕ່ລະປະເພດຢ່າງສົມກຽດ.